ໜ້າສາລາໄມ້ກາງທົ່ງ, ຊາຍໜຸ່ມກຳລັງນັ່ງຟາງ, ຂ້າງໆມີຄວາຍ ແລະ ວິທະຍຸເກົ່າໆໜ່ວຍໜຶ່ງ. ສຽງວິທະຍຸເກົ່າໆຫຼິ້ນເພງລູກທຸ່ງເບົາໆ. ຄຳປັນມັດຟາງໃຫ້ຄວາຍກິນ, ແມ່ຍ່າງຖືຕະກ້າໄຂ່ເຂົ້າມາ. ຄຳປັນບໍ່ໄປຮຽນຢູ່ໃນເມືອງຄືເກົ່າລະບໍ? ບໍ່ແມ່, ຂ້ອຍຢາກກັບມາຢູ່ບ້ານເຮົາຄືເກົ່າ, ຊີວິດໃນເມືອງໃຫຍ່ມັນບໍ່ແມ່ນຂອງເຮົາ. ຄຳປັນຕອບແມ່. ແມ່ຍິ້ມພ້ອມກັບລູບຫົວລູກຊາຍເບົາໆ. ທ່າມກາງທ້ອງທົ່ງນາຂຽວຂະຈີ, ຄວາຍກຳລັງກິນຫຍ້າ. ຄຳປັນຕັ້ງໃຈຢາກພັດທະນາຟື້ນຟູດິນນາ, ແຕ່ເງິນທຶນໜ້ອຍ. ເຂົາຕັດສິນໃຈເປີດສະໝຸດເກົ່າໆຂອງພໍ່ທີ່ລ່ວງລັບ, ເປັນບັນທຶກການເຮັດນາແບບເກົ່າໆກ່ອນມີສານເຄມີ. ພໍ່, ເຮົາຊິລອງເຮັດຕາມແນວຄິດຂອງພໍ່ເບິ່ງເດີ້, ຄຳປັນນັ່ງຄິດໃນໃຈ. ມື້ຕໍ່ມາ ມະລິ ຍິງສາວຈາກໝູ່ບ້ານຂ້າງໆ ມາຂໍຊື້ເຟືອງໄປໄວ້ໃຫ້ງົວ. ອ້າຍຄຳປັນ ມີເຟືອງຫຼາຍບໍ່? ນ້ອງຂໍຊື້ແດ່, ງົວນ້ອງບໍ່ມີເຟືອງກິນແລ້ວ. ຄຳປັນຍິ້ມແລ້ວເວົ້າວ່າ ເອົາໄປໂລດ, ດຽວອ້າຍມັດໃຫ້. ທັງສອງເລີ່ມສະໜິດກັນ, ມະລິຊ່າງເວົ້າຊ່າງວ່າ ເຮັດໃຫ້ທົ່ງນາມີສີສັນຫຼາຍຂຶ້ນ. ຄືນໜຶ່ງຝົນຕົກໜັກ, ລົມແຮງເຮັດໃຫ້ຖຽງນາ ແລະ ຄອກຄວາຍເປ່ເພ. ຄຳປັນ ແລະ ແມ່ ພ້ອມດ້ວຍມະລິ ຮີບຟ້າວໄປເບິ່ງຄອກຄວາຍ. ເມື່ອຝົນເລີ່ມຊາລົງ, ທັງສາມກໍພາກັນຈູງຄວາຍກັບເມືອບ້ານ. ເຊົ້າມື້ຕໍ່ມາ, ຫຼັງຈາກພາຍຸສະຫງົບ, ຊາວບ້ານຫຼາຍໆຄົນທີ່ໄດ້ຍິນຂ່າວ ຕ່າງກໍພາກັນຮ່ວມມືຮ່ວມແຮງ ມາຊ່ອຍກັນສ້າງຖຽງນາ ແລະ ຄອກຄວາຍຄືນໃໝ່. ຄຳປັນແນມເບິ່ງຊາວບ້ານທີ່ມາຊ່ອຍວຽກຕົນ ແລ້ວຄິດໃນໃຈວ່າ ຍາມທີ່ຕົນພໍ້ບັນຫາ ກໍຍັງມີຊາວບ້ານທີ່ຢູ່ຄຽງຂ້າງຕົນ, ເພາະສະນັ້ນຕົນຈະທໍ້ບໍ່ໄດ້. ມະລິຍ່າງລັດທົ່ງເອົາເຂົ້າມາສົ່ງໃຫ້ຄຳປັນດ້ວຍຄວາມເປັນຫ່ວງເປັນໃຍ. ອ້າຍຄຳປັນ ສູ້ໆເດີ້, ນ້ອງເປັນກຳລັງໃຈໃຫ້ອ້າຍຢູ່ສະເໝີ. ຄຳປັນຍິ້ມແລ້ວບອກວ່າ ຂອບໃຈຫຼາຍໆເດີ້ມະລິ. ແມ່ຄຳແປງຍ່າງມາ ຢືນແນມເບິ່ງລູກຊາຍ ແລ້ວຮ້ອງໃສ່ວ່າ ອ້າວ ມັນສວຍແລ້ວ, ມົວແຕ່ຫຍອກກັນຢູ່ຫັ້ນເດີ້, ໄປຮ້ອງຊາວບ້ານມາກິນເຂົ້າໄດ້ແລ້ວລູກ. ຫຼັງຈາກແລ້ວວຽກແລ້ວ, ຊາວບ້ານກໍພາກັນມານັ່ງກິນເຂົ້າສາມັກຄີກັນ. ນະສາລາເດີມ, ຕອນເຢັນພະອາທິດໃກ້ຈະຕົກ, ຄຳປັນເປີດວິທະຍຸເຄື່ອງເກົ່າໆ. ສຽງປະກາດໂຄງການຮັບຊື້ເຂົ້າອິນຊີລາຄາສູງ, ຄຳປັນຫັນມາຍິ້ມໃຫ້ມະລິ. ໃນທີ່ສຸດອ້າຍກໍເຮັດໄດ້ມະລິ. ມະລິຍິ້ມໃຫ້ດ້ວຍຄວາມຍິນດີ. ຊີວິດຄົນເຮົາຕໍ່ໃຫ້ພໍ້ອຸປະສັກຫຼາຍປານໃດ, ຖ້າເຮົາບໍ່ຍອມແພ້, ຖ້າເຮົາຢືນຢັນທີ່ຈະສູ້, ເຮົາກໍສາມາດຜ່ານພົ້ນມັນໄປໄດ້. ຖ້າເຮົາບໍ່ຍອມແພ້, ຄຳວ່າໄຊຊະນະຢູ່ຂ້າງໜ້າບໍ່ໄກ.